ະບາຍດີຍາມເຊົ້າພີ່ນ້ອງ. ຫຼັງຈາກໄດ້ປາໃຫຍ່ມາເມື່ອວານນີ້ ມາໃຫ້ພັນລະຍາເຮັດກິນອາຫານເຊົ້າ. ທາໝໍ້ອັນໄວ້ກັນ. ສຸກແລ້ວພີ່ນ້ອງ. ເສື້ອຫອມໆ ຄ້າຍໆກັບເຮົາອັນກ້ອຍກຸ້ງ ກ້ອຍປາຊິວນີ້ແຫຼະ ແຕ່ວ່າອັນນີ້ຄືກ້ອຍປາໃຫຍ່. ສ່ວນຂ້າງທາງນີ້ກໍປິດຝາໄວ້ຈົນໄໝ້ ແນມບໍ່ເຫັນເນາະ ນ້ຳມັນເຜືອດຂຶ້ນມາ ມັນແຫ້ງ ມັນໄໝ້. ເຫຼືອອີກເຄິ່ງໜຶ່ງພີ່ນ້ອງ ເຮັດບໍ່ໄດ້ເບິດ ຈົ່ງໄວ້ເຄິ່ງໜຶ່ງ. ສ່ວນໂຕທີ່ຢູ່ໃນໝໍ້ກໍຄືຫົວມັນພີ່ນ້ອງ ຫົວມັນກັບກະດູກມັນ. ມັນແຊບສຸກ. ບອກໃຫ້ພໍ່ແດ່ເດີ. ສູງແລ້ວເດ້ ກິນໜ້ອຍກັນສູງແລ້ວ. ໂອເຄ ຂອບໃຈເດີ. ບໍ່ເອົາໂຕໃດ? ເອົາໂຕນີ້ ໂຕນີ້. ກິນເຂົ້າເຊົ້ານຳກັນພີ່ນ້ອງ ກ່ອນຈະໄປໂຮງຮຽນ. ຕອນນີ້ກະ 8 ໂມງນິດໆ ຮອດເວລາແລ້ວ. ຊີມເບິ່ງກ້ອຍປາຈີນ ແຊບເລີຍແຫຼະ ເຂົ້າທ່າຢູ່. ມັນຫອມຜັກ. ກິນບໍ່ກິນ? ມັນບໍ່ໄຂ່ປາ. ໄຂ່ປາຈີນ ໄຂ່ມັນແຊບເລີຍ. ຫຼັງຈາກກິນເຂົ້າແລ້ວພີ່ນ້ອງ ມາຮອດໂຮງຮຽນແລ້ວ. ມື້ນີ້ນ້ອງໆນັກຮຽນມີຂອງຝາກ ຂອງຝາກຈາກຫຼວງລຸງ ຈາກຈັງຫວັດສະກົນນະຄອນພີ່ນ້ອງ. ເພິ່ນຊື້ບິກ ຫຼືວ່າປາກກາ ມາໃຫ້ນ້ອງໆນັກຮຽນ ບັກຫຼາຍໆອັນໜຶ່ງພີ່ນ້ອງ ຄືຊິໄດ້ເບິດສູ່ຄົນ. ເພິ່ນໃຫ້ເປັນມັດ ມັດໜຶ່ງຊິມີຢູ່ສາມກ້ານ. ດຽວຈັກໜ້ອຍຈັ່ງຊິເຂົ້າໄປແຈກໃຫ້ນ້ອງໆພີ່ນ້ອງ ຄົນໜຶ່ງສາມອັນ. ບັນຍາກາດໜ້າໂຮງຮຽນກະຊິມີແຕ່ສຽງກະດິງງົວບາດນີ້. ດຽວເຮົາຊິເອົາປາກກາມາແຈກຢູ່ຫ້ອງ ມ.1 ຫ້ອງນ້ອງນ້ອຍສຸດພີ່ນ້ອງ. ຍາພໍ່ເພິ່ນນັ້ນ ຢູ່ຈັງຫວັດສະກົນນະຄອນພຸ້ນແຫຼະ ເພິ່ນເອົາບິກມາແຈກໃຫ້ພວກນ້ອງ ມາໃຫ້ອາຈານເປັນຕົວແທນ ເປັນຜູ້ຢາຍໃຫ້ ແຈກໃຫ້ຄົນລະສາມກ້ານ. ເອົາ ມີແຕ່ລຽນແຖວກັນອອກມາໂລດລູກ. ນີ້ແຫຼະ ສອງໂຕທາງໜ້າ ອອກມາໂລດ ຍ່າງອອກມາພ້ອມກັນເທື່ອລະສອງຄົນໂລດ. ອາຈານກໍເປັນຫວັດ. ເປັນແນວໃດ? ມາລູກ. ໄດ້ບັດເອົາອອກແຕ່ນີ້ ຕັ້ງລຽນໄວ້ແຕ່ນີ້ ຖົງຢາງກໍເອົາໃສ່ຖົງຢາງໄວ້. ແນ່ ແປັບໜຶ່ງເດີ. ໂອເຄ ເອົາເລີຍ ເພີ່ມໄປຂອງຄຸນນະ ໄປໄວ້ນຳໝູ່ມັນ. ມື້ນີ້ໃຫ້ ຜ.ອ. ເປັນຜູ້ແຈກ ໃຫ້ອາຈານໃຫຍ່ປະຈຳໂຮງຮຽນພີ່ນ້ອງ ອາຈານວາສະໜາ. ຂອບໃຈອາຈານ ຕັ້ງໃຈຮຽນເດີ. ມາລູກມາ. ໄດ້ເບິດທຸກຄົນລະບໍ່? ບິກເອົາມາແຕ່ໄທພີ່ນ້ອງເອີຍ ບິກກາມາເນາະ ໄດ້ເບິດແລ້ວ. ເອີ ໄດ້ບິກເບິດສູ່ຄົນເລີຍ. ຂອບໃຈເພິ່ນຜູ້ເອົາໃຫ້ເນາະ. ອາຈານຫວັງວ່າເພິ່ນຊື້ບິກໃຫ້ພວກນ້ອງແລ້ວ ພວກນ້ອງກໍຄືຊິຮູ້ເນາະ ວ່າໜ້າທີ່ຂອງພວກນ້ອງຄືເຮັດຫຍັງ ກໍຄືຕັ້ງໃຈຮຽນ ເປັນນັກຮຽນທີ່ດີຂອງຄູອາຈານ ເປັນລູກທີ່ດີຂອງພໍ່ແມ່ ເປັນຄົນດີຂອງສັງຄົມເນາະ. ເພິ່ນກໍບໍ່ໄດ້ຕ້ອງການຫຍັງຫຼາຍດອກ ຢາກໃຫ້ພວກນ້ອງມີອຸປະກອນການຮຽນເພີ່ມເນາະ ເພື່ອລົດພາລະໃຊ້ຈ່າຍຂອງພໍ່ແມ່ພວກນ້ອງເນາະ. ພວກນ້ອງດີໃຈບໍ່? ດີໃຈບໍ່? ດີ ດັງໆ ພ້ອມກັນ. ດີໃຈ. ຄັນຜູ້ໃດບໍ່ດີໃຈລະເອົາຄືນເລີຍເດ້ນີ້. ດີໃຈເນາະ. ອາຈານກະຕອນຮຽນແຕ່ກີ້ກໍບໍ່ມີໂອກາດແບບນີ້ຈັກເທື່ອເດ້. ອາຈານເຫັນພວກນ້ອງ ອາຈານກໍດີໃຈເນາະ ດີໃຈແທນພວກນ້ອງຫັ້ນນະ ທີ່ວ່າມີຜູ້ໃຫຍ່ໃຈດີ ຫຼືວ່າມີລຸງໆເນາະ ເພິ່ນກໍຄອຍແບບຊັບພອດໃນເລື່ອງອຸປະກອນການຮຽນຫຼາຍໆເທື່ອເນາະ. ບາງປີເພິ່ນກໍເອົາປຶ້ມມາໃຫ້ເນາະອາຈານ ແຕ່ວ່າປີນີ້ກໍເປັນບິກ. ບິກກໍສຳຄັນເນາະ ສ່ວນຫຼາຍມັນມັກເຫ່ຍແມ່ນບໍ່ ພວກນ້ອງໃຊ້? ເປັນຫຍັງມັນຄືເຫ່ຍບິກ? ມັນມີໄດ໋ນິທານບິກເສຍນະ. ມື້ໜ້າອາຈານຊິໃຫ້ອາຈານວາດມາເລົ່າສູ່ຟັງ ນິທານບິກເສຍ. ຮະ? ບິກເສຍນີ້ເສຍອະນາຄົດເດ້ ບິກເສຍນີ້ ແມ່ນບໍ່? ເພາະວ່າເຮົາບໍ່ມີບິກ ເຮົາກໍບໍ່ມີແນວຂຽນ ກໍບໍ່ມີຄວາມຮູ້ເນາະ. ຄັນຊັ້ນແຫຼະ ຮັກສາໃຫ້ດີເດີ ໃຫ້ມັນກຸ້ມປີໜຶ່ງ. ກຸ້ມບໍ່? ຮະ? ຜູ້ໃດກຸ້ມປີໜຶ່ງ ອາຈານຊິເອົາມາໃຫ້ອີກ. ຖ້າຜູ້ໃດເຮັດກຸ້ມປີໜຶ່ງ ອາຈານມີລາງວັນໃຫ້ ໂອເຄບໍ່? ຮະ? ຈົນຮອດປິດໂຮງຮຽນ. ບໍ່ແມ່ນວ່າເອົາເມືອແລ້ວບໍ່ຂຽນໄດ້ ໄປເຊື່ອງໄວ້ໃນຕູ້ແລ້ວເອົາມາ ອາຈານກໍນ້ອຍກຸ້ມປີໜຶ່ງບໍ່ໄດ້ເດ້. ຕ້ອງຂຽນເນາະ ອາຈານຮູ້ວ່າຕົວໃດໃຊ້ງານ ຕົວໃດບໍ່ໃຊ້ງານເນາະ. ໂອເຄ ໂອເຄ ດຽວໄປຫ້ອງອື່ນ ອາຈານຊິໄປຫ້ອງອື່ນ. ເອົາໄປແຈກເບິດຄູ່ຫ້ອງ. ແຈກເບິດຄູ່ຫ້ອງ. ບາຍບາຍແດ່ ບາຍບາຍແດ່. ເອົາທາງນີ້ ທາງນີ້ ບາຍບາຍແດ່. ທາງນີ້ ທາງນີ້. ເອົາ ທາງຫຼັງຄືແປນແທ້. ບັດນີ້ມາຕໍ່ຫ້ອງ ມ.2. ໂອ້ ຫ້ອງນີ້ສົມເປັນຜູ້ໃຫຍ່ອີ່ຫຼີເນາະ ສະອາດ ສະອາດອີ່ຫຼີ. ຕົບມືໃຫ້ເຈົ້າຂອງແດ່. ຈັ່ງຊີ້ແມ່ນເນາະ ຫ້ອງມັນຕ້ອງສະອາດຄືກັບຄົນແມ່ນບໍ່? ຄົນກໍງາມ ຫ້ອງກໍສະອາດ. ກຳລັງເວົ້າວ່າສະອາດ ບັດນີ້ມີຮອດແມ່ພອຍ. ບັດນີ້ມາແຈກຫ້ອງ ມ.2 ຕໍ່ເນາະ. ຫ້ອງ ມ.2 ນີ້ຊິເຖົ້າຂຶ້ນຈາກຫ້ອງ ມ.1 ຢູ່ຫຼາຍເຕີບເນາະ. ເຖົ້າຂຶ້ນອີກ 1 ປີ 2 ປີ. ມີຫຼວງລຸງເນາະ ຈາກຈັງຫວັດສະກົນນະຄອນ ເພິ່ນເອົາບິກ ເອົາມາໃຫ້ອາຈານມາແຈກໃຫ້ພວກນ້ອງ. ພວກນ້ອງດີໃຈບໍ່? ຄັນເວົ້າດີໃຈຄ່ອຍໆ ອາຈານບໍ່ມີແຮງແຈກເດ້. ແຮງໆດູ. ດີໃຈ. ບິກກໍຄືອຸປະກອນສຳຄັນເນາະ ໃນການຮຽນເນາະ. ຖ້າບໍ່ມີບິກຮຽນໄດ້ບໍ່? ກະຊິຮຽນໄດ້ຢູ່ເນາະ ແຕ່ວ່າຂາດການຈົດການແຕ້ມເນາະ ເຮົາກະຊິຂຽນບໍ່ເປັນຫັ້ນນະ ເຮົາຊິບໍ່ໄດ້ຝຶກຂຽນ. ກະຊັ້ນແຫຼະ ມື້ນີ້ເພິ່ນກະເລີຍເອົາບິກມາໃຫ້ເນາະ ມີທັງເບິດສາມກ້ານຕໍ່ໜຶ່ງຄົນເນາະ ທັງເບິດກະຊິປະມານ 60 ກວ່າຄູ່ຫັ້ນແຫຼະ. ໂອເຄ ເລີ່ມຈາກແຖວທາງໜ້າເລີຍ ອອກມາເອົາ ຜູ້ຍິງສອງຄົນນີ້ແຫຼະ. ແນະນຳໂຕແດ່ ແນະນຳໂຕແດ່ໜ້ອຍໜຶ່ງ. ສະບາຍດີ ນ້ອງຊື່ວ່າ? ສະບາຍດີ ນ້ອງຊື່ແວວຕາ. ນາງແວວຕາ ຈັກປີນ້ອງ? 12. ບໍ່ຈື່ອາຍຸເຈົ້າຂອງ ບໍ່ໄດ້ເຄ້ກວັນເກີດເດ້. ຄົນນີ້ເດ້? ສະບາຍດີ ນ້ອງຊື່ອ້ອຍ. ຊື່ນາງອ້ອຍເນາະ. ອາຍຸ 12 ປີ. ອາຍຸ 12 ປີ ປະມານນີ້ເນາະ. ອັນນີ້ຄືຫ້ອງ ມ.2 ເນາະ ອາຍຸກໍຊິປະມານນີ້. ໂອເຄ ເອົາ ພາກັນອອກມາໂລດ ພາກັນອອກມາເລື້ອຍໆໂລດ. ຫ້ອງອື່ນເນີ້ຍ ເຂົາຊິຢາກຮຽນ. ລາວຢາກແນະນຳໂຕ. ນາງວາສະໜາ 13 ປີ. ບິກຄົນລະສາມກ້ານພີ່ນ້ອງ. ຫ້ອງນີ້ກໍຄືຊັ້ນ ມ.2 ມ.2 ນີ້ກໍອາຍຸຊິຢູ່ໃນຊ່ວງ 11 12 13 ປີເນາະ ກໍຊິຢູ່ຊ່ວງປະມານນີ້. ມີບິກສີຫຍັງແດ່? ຂຽນໃຫ້ອາຈານເບິ່ງດູ. ແດງ. ສີຟ້າຈັກກ້ານ? ສີຟ້າສອງ. ສີແດງເດ້? ສີແດງໜຶ່ງ. ສີຟ້າພວກນ້ອງໃຊ້ສຳລັບຂຽນຫຍັງ? ຂຽນໜັງສື ຂຽນໜັງສື ຂຽນທົ່ວໄປເນາະ. ສີແດງເດ້ ໃຊ້ເຮັດຫຍັງ? ສີແດງຂີດກ້ອງ ໃຊ້ໄວ້ຂີດກ້ອງເນາະ. ຖືວ່າເພິ່ນກໍແບບເອົາໃຫ້ແບບຄົບເນາະ. ຕົວໜຶ່ງກໍຄືໃຊ້ໄວ້ຂີດກ້ອງ ແຕ່ສຳລັບຕົວຂຽນມັນມີສອງອັນເນາະ ຕົວສີແດງໄວ້ຂີດກ້ອງອັນດຽວ ຖືວ່າຄົບເລີຍ. ໂອເຄ ເພິ່ນຢູ່ບໍ່ແລະ? ເພິ່ນຜູ້ມາແຈກອຸປະກອນນີ້ຈື່ເພິ່ນຢູ່ບໍ່? ພວກນ້ອງຈື່ເພິ່ນບໍ່? ພໍ່ຜູ້ເພິ່ນເຄີຍມາອັນແຈກອຸປະກອນແລ້ວນີ້ເນາະ ແລ້ວກໍເຄີຍເອົາເງິນ ມີອຸປະກອນກິລາແດ່ເນາະ ແລ້ວກໍມີທຶນການສຶກສາແມ່ນລະຫວາ? ຈື່ບໍ່? ພວກນ້ອງໄດ້ຄົນລະເທົ່າໃດຄັນຈື່ປີແລ້ວນີ້? ຮະ? ເອີ ຄົນລະເທົ່າໃດ? ຄົນລະເທົ່າໃດ? 150 ບາດ. ບາງຄົນກໍໄດ້ 150 ບາງຄົນກໍໄດ້ 140 ເພາະວ່າເພິ່ນເຮັດຫຼາຍຊອງເດ້ ບາງເທື່ອເພິ່ນກໍຢາກເຊີໄພຣສ໌ພວກນ້ອງຫັ້ນນະ ແຕ່ວ່າບາງເທື່ອເພິ່ນກໍຫຼົງກໍມີເນາະ. ແຕ່ຖ້າຜູ້ໃດໂຊກດີກໍໄດ້ຫຼາຍ ກໍສະແດງວ່າພວກນ້ອງຈື່ເນາະ. ໂອເຄ ໃຫ້ເຂົາຂອບໃຈບັດນີ້. ດີໃຈບໍ່? ດີໃຈດັງໆ. ດີໃຈ. ອະ ຍົກມິດຂຶ້ນໃຫ້ເພິ່ນເບິ່ງ. ໄດ້ເບິດທຸກຄົນແລ້ວບໍ່? ຍົກຂຶ້ນເບິ່ງດູ. ໄດ້ມິດໄປແລ້ວໃຫ້ພາກັນຕັ້ງໃຈເດີ ຮຽນ. ມີບິກແລ້ວເຮັດວຽກບ້ານກະມີແນວຂຽນເນາະ. ມາຮຽນກະບໍ່ແມ່ນວ່າອາຈານຂ້ານ້ອຍບໍ່ມີບິກ ບໍ່ໃຫ້ມີແລ້ວເນາະ ບັດນີ້ເນາະ ແມ່ນບໍ່? ຮັກສາໃຫ້ດີເນາະ ໃຫ້ມັນສົມກັບເພິ່ນຕັ້ງໃຈ ຫອບບິກ ຫອບອຸປະກອນມາຕັ້ງແຕ່ປະເທດໄທມາໃຫ້ພວກນ້ອງ. ບໍ່ແມ່ນງ່າຍເນາະ ຂ້າມນ້ຳຂອງມາຄັກແນ່ ພວກນ້ອງກໍຕ້ອງເຫັນເຖິງຄວາມພະຍາຍາມເພິ່ນຫັ້ນນະ ຕ້ອງຕັ້ງໃຈຮຽນເນາະ ໃຊ້ໃຫ້ຄຸ້ມຄ່າ ບໍ່ແມ່ນວ່າບໍ່ຮັກສາເດ້ ຕ້ອງຮັກສາເນາະ. ໂອເຄ ຂອບໃຈພ້ອມກັນ. ຂອບໃຈ ຂອບໃຈເດີ. ລັດມາຫ້ອງ ມ.4 ເລີຍພີ່ນ້ອງ. ຫ້ອງສຸດທ້າຍ ເປັນຜູ້ບ່າວເປັນຜູ້ສາວເບິດແລ້ວຫ້ອງ ມ.4 ນະ. ແຕ່ວ່າມື້ນີ້ນັກຮຽນບໍ່ຫຼາຍ ເພາະວ່າເພິ່ນໄປສອບນັກຮຽນເກັ່ງ. ໂອ້ ບໍ່ທຳມະດາເດ້ພີ່ນ້ອງ ປີນີ້ນີ້ ມີຜູ້ໄປສອບນັກຮຽນເກັ່ງລະດັບຈັງຫວັດ ຫຼືວ່າລະດັບແຂວງຜູ້ໜຶ່ງ. ລາວໄປຕັ້ງແຕ່ເຊົ້າພຸ້ນແຫຼະ ກະລຸ້ນເບິ່ງເນາະ ຫວັງວ່າຊິໂຊກດີ ຊິສ້າງຊື່ສຽງໃຫ້ໂຮງຮຽນເຮົາໄດ້. ມ.4 ນີ້ຊິບໍ່ຫຼາຍຄົນປານໃດ ເພາະວ່າໄປເສັງນັກຮຽນເກັ່ງແດ່ ແລ້ວກະອີກສ່ວນໜຶ່ງກະຂາດແດ່ ຊ່ວງນີ້ກະເດັກນ້ອຍເຂົາກະເຈັບໄຂ້ໄດ້ປ່ວຍ. ມື້ນີ້ເນາະ ພວກນ້ອງໂຊກດີ ມີອັນຫຼວງລຸງ ເພິ່ນອັນເອົາບິກມາແຈກໃຫ້ພວກນ້ອງເນາະ. ພວກນ້ອງກະຊິໄດ້ອຸປະກອນການຮຽນ ໄດ້ຫຼຸດຜ່ອນລາຍຈ່າຍຂອງພໍ່ແມ່ເນາະ ບໍ່ໄດ້ຂໍເງິນພໍ່ແມ່ຊື້ບິກ ຊື້ແຕ່ປຶ້ມເນາະບັດນີ້. ແຕ່ວ່າປຶ້ມພວກນ້ອງກະຄືຊິຊື້ຕັ້ງແຕ່ຕົ້ນປີພຸ້ນແຫຼະ. ບິກກະຫຼາຍເດ້ ເພິ່ນໃຫ້ກະມີຢູ່ສາມສີເນາະ ສີແດງສາມສີວ່າຊັ້ນ ມີສາມກ້ານ ແຕ່ວ່າສອງສີ ມີສີແດງ ສີຟ້າເນາະ ແຕ່ວ່າຊິເປັນສາມກ້ານ. ດຽວອາຈານຊິເອົາໃຫ້ເລີຍເດີ ພວກນ້ອງເອົາມາເອົາໂລດ ເຂົາຢູ່ທາງໜ້າ ອາຈານກໍມືດຽວ. ໂອເຄ ເອົາມາເອົາເລີຍ. ມ.4 ເພິ່ນໃຫຍ່ແດ່ ເພິ່ນກໍລັກອາຍແດ່ເດ້ເນາະ. ມາ ຫັດສະດີອອກມາ. ໝູ່ໄປໃສເບິດ ຄືຫ້ອງວ່າງແທ້ມື້ນີ້? ຫຶ? ຂາດບໍ່? ຮະ? ຍັງບໍ່ທັນເຂົ້າບໍ່? ເອີ້ນກັນແດ່ເດີ. ບາງເທື່ອກໍວ່າອາຈານບໍ່ທັນໄດ້ເຂົ້າແລ້ວ ບໍ່ທັນໄດ້ເຂົ້າຫ້ອງ. ເອີ ຈະໄດ້ເອີ້ນເອົາເນາະ. ຜູ້ໜຶ່ງລັກອາຍບໍ່? ມາແລ້ວພີ່ນ້ອງເອີຍ ເພິ່ນຄິດວ່າອາຈານບໍ່ທັນໄດ້ເຂົ້າຫ້ອງ ພາກັນໄປຊື້ຂະໜົມຫຼາຍຂຶ້ນກວ່າເກົ່າ. ຄືອີກສ່ວນໜຶ່ງກໍເພິ່ນໄປສອບເສັງນັກຮຽນເກັ່ງ ຄືວ່າມີຕົວແທນນັກຮຽນເກັ່ງເດ້ ໂຮງຮຽນເຮົາກໍປີນີ້ໄດ້ໃບໜ້າໃບຕາໃໝ່ເນາະ. ມີນັກຮຽນໜ້ອຍຢູ່ໂຮງຮຽນເຮົາ ແຕ່ວ່າສາມາດສ້າງຊື່ສຽງໃຫ້ກັບເມືອງຂອງເຮົາຢູ່ນີ້ໄດ້ເນາະ. ມັນໂຮງຮຽນຂອງເຮົານີ້ມີນັກຮຽນຢູ່ສາມບ້ານ ບ້ານນາດູ ນາຈານ ແລ້ວກະບ້ານອຸດົມໄຊ ກໍເລີຍເຮັດໃຫ້ນັກຮຽນນີ້ບໍ່ຫຼາຍປານໃດ. ມີແຕ່ພວກນ້ອງກະນຳໃຊ້ໃຫ້ມັນເກີດປະໂຫຍດເນາະ ນຳໃຊ້ໃນການຮຽນເຮົານີ້ແຫຼະ. ມາຮອດຫ້ອງສຸດທ້າຍເນາະ ເປັນຫ້ອງ ມ.3 ເປັນຫ້ອງເຮົາເອງ ເປັນຄູປະຈຳຫ້ອງ. ຫ້ອງນີ້ກໍຢາກບາງໆແດ່ຈັກໜ່ອຍ ເດັກນ້ອຍຂາດຢູ່ຫ້າຄົນ. ມື້ນີ້ເນາະ ພວກນ້ອງໄດ້ຂອງຂວັນກ່ອນມື້ວັນວາເລນທາຍແລ້ວໄດ໋ນີ້. ມື້ນີ້ວັນທີເທົ່າໃດ? 13 ເນາະ ມື້ອື່ນ 14. ອັນນີ້ຄືຂອງຝາກຈາກຫຼວງລຸງເນາະ ມາຈາກຈັງຫວັດສະກົນນະຄອນ. ເພິ່ນເອົາມາຕັ້ງແຕ່ກຸງເທບພຸ້ນແຫຼະ ຄືຊິແມ່ນມາແຕ່ກຸງເທບ ເພາະວ່າເພິ່ນຢູ່ກຸງເທບເນາະ. ເປັນບິກກາມາເນາະ ຫຼືວ່າປາກກາກາມາ ມາໃຫ້ພວກນ້ອງ ຜູ້ໜຶ່ງສາມກ້ານເນາະ. ເພິ່ນມັດໃສ່ກັນໄວ້ແລ້ວນັ້ນນີ້. ອອກມາເອົາເລີຍ ລິນລີກັບອັນນະ ແຖວຊຸມເຈົ້າແຫຼະກ່ອນ ອອກມາເລີຍ. ພາກັນອອກມາເອົາ. ເລືອກເອົາໂລດ ມັກສີໃດ ມາກ່ອນມີສິດເລືອກ. ຂອບໃຈກ່ອນ ຂອບໃຈກ່ອນ. ຜູ້ຊາຍ ຈັກປີລະພວກນ້ອງ? 14 ອັນນັ້ນເດ້ ສົມປອງເດ້ ເທົ່າໃດ? 13 13 ປະມານນີ້ພີ່ນ້ອງເອີຍ ມ.3 ຊັ້ນ ມ.3 ໂອເຄ ອັນນີ້ຄືເພິ່ນຊ່ອຍແບ່ງເບົາພາລະຄອບຄົວພໍ່ແມ່ພວກນ້ອງເນາະ ໃນການໃຊ້ເງິນຊື້ອຸປະກອນການຮຽນຫັ້ນນະ. ອັນນີ້ຄືຊັ້ນ ມ.3 ເນາະພີ່ນ້ອງ ແລ້ວເບິດແລ້ວ ການແຈກຈ່າຍອຸປະກອນການຮຽນເນາະ ເປັນບິກ ຍັງເຫຼືອພີ່ນ້ອງເອີຍ ເຫຼືອກໍຊິໄວ້ຢູ່ຫ້ອງການເນາະ ເອົາໄວ້ຮັບໃຊ້ໃຫ້ຄູຢູ່ໃນຫ້ອງການ. ຄູກໍມີທັງເບິດຢູ່ ຕອນແຕ່ກີ້ນະມີເຈັດຄົນ ແຕ່ບັດນີ້ເພິ່ນຍ້າຍໄປໂຮງຮຽນອື່ນ ເຫຼືອຢູ່ຫົກຄົນເນາະ. ພວກນ້ອງດີໃຈບໍ່? ດີໃຈ. ກໍດີໃຈຂ້ອຍ ແຕ່ເອົາບິກຄືນຊະເນາະ. ພວກນ້ອງດີໃຈບໍ່? ດີໃຈ. ມີຜູ້ມາມອບໃຫ້ເນາະ ຊ່ອຍແບ່ງເບົາພາລະຂອງຄອບຄົວພວກນ້ອງເນາະ ໃຫ້ພໍ່ແມ່ພວກນ້ອງກະບໍ່ໄດ້ເສຍເງິນຊື້ອຸປະກອນການຮຽນ ເກັບຮັກສາໄວ້ໃຫ້ດີເດີ ໃຊ້ໃຫ້ມັນເກີດປະໂຫຍດສຸດໆເນາະ ສົມກັບຄວາມຕັ້ງໃຈເພິ່ນເອົາມາໃຫ້ເນາະ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ປະເທດໄທພຸ້ນ ເພິ່ນຍັງເອົາມາໃຫ້. ຂຽນມ່ວນເດ້ ອາຈານລອງຂຽນເບິ່ງແລ້ວ ຂຽນຄັກໆ ແລ້ວກະຄົບພ້ອມເນາະ. ເພິ່ນກໍຄືຊິຮູ້ເນາະວ່າບິກແດງນີ້ໃຊ້ສຳລັບຂີດກ້ອງເນາະ ສ່ວນບິກສີຟ້ານີ້ໃຊ້ສຳລັບຂຽນຕົວໜັງສື ຫຼືວ່າຂຽນທົ່ວໄປເນາະ ຖືວ່າຄົບ. ໂອ້ຍ ຂອບໃຈ ກໍລັກອາຍ ເລີ່ມເປັນຜູ້ບ່າວຜູ້ສາວກໍແລ້ວລັກອາຍເນາະ. ໂອເຄ ໄປ ບັດນີ້ຮຽນໜັງສືຕໍ່. ໂຮງຮຽນເຮົານີ້ເຖິງວ່າຊິເປັນໂຮງຮຽນໃໝ່ກໍແມ່ນຢູ່ພີ່ນ້ອງ ແຕ່ວ່າເຄື່ອງອຳນວຍຄວາມສະດວກນີ້ເກືອບຄົບເບິດທຸກຢ່າງແລ້ວ ບໍ່ວ່າຊິເປັນຫ້ອງນ້ຳ ແທ້ງນ້ຳ ພໍໄດ້ໃຫ້ນ້ອງໆນັກຮຽນໄດ້ປູກຜັກພີ່ນ້ອງ. ໂຮງຮຽນຫຼັງນີ້ກໍຕອນແລກເນາະ ຫົນທາງເຂົ້າມາໂຮງຮຽນຍັງບໍ່ທັນໄດ້ມີເນາະ ກໍໄດ້ມີທີມງານຢູທູບເບີຈາກບ້ານໜອງຫອຍປາງ ກໍຄືເຂົາເອື້ອຍອຳມາລາ ພ້ອມດ້ວຍທີມງານລາວກັບເຂົາເອື້ອຍພອນລາເນາະ ໄດ້ງົບປະມານບາງສ່ວນເນາະ ຈາກພີ່ນ້ອງທາງຝັ່ງໄທທີ່ວ່າເຮັດງານຢູ່ເກົາຫຼີເນາະ. ແຕ່ຮອບກ່ອນເນາະ ກໍເພິ່ນກໍຊ່ອຍໃນການສ້າງຫົນທາງເຂົ້າມາ ຈົນໄດ້ ກ່ອນຊິໄດ້ເປັນໂຮງຮຽນຫຼັງນີ້ບໍ່ທຳມະດາພີ່ນ້ອງ ຫຼາຍພາກສ່ວນ ແລ້ວກໍມີທາງພະອາຈານຢູ່ສະຫວັນນະເຂດພີ່ນ້ອງ ພະອາຈານເງິນເນາະ ເພິ່ນກໍໄດ້ຊ່ອຍເຫຼືອເປັນຈຳນວນຫຼາຍລ້ານນະພີ່ນ້ອງ ຊ່ອຍສ້າງ ແລ້ວກະທຶນທີ່ເຫຼືອກໍແມ່ນຊາວບ້ານຊ່ອຍກັນ ອີກບາງສ່ວນກໍເປັນທຶນຈາກຜູ້ແທນພີ່ນ້ອງ ສ້າງຮົ້ວອ້ອມໂຮງຮຽນ. ສຳລັບມື້ນີ້ເຮົາກໍດີໃຈພີ່ນ້ອງ ກໍຂໍສະແດງຄວາມຂອບໃຈນຳຫຼວງລຸງເນາະ ຜູ້ທີ່ວ່າເພິ່ນນັ້ນຊ່ອຍອອກອຸປະກອນການຮຽນມາມອບໃຫ້ພວກນ້ອງນັກຮຽນນີ້ນະ ເຮັດໃຫ້ເດັກນ້ອຍນັກຮຽນເຂົາເຈົ້າກໍຊິຫຼຸດຜ່ອນຄ່າໃຊ້ຈ່າຍນຳພໍ່ນຳແມ່ເຂົາເນາະ ບໍ່ໄດ້ຊື້ບິກຊື້ສໍ ກໍຊິຊື້ແຕ່ປຶ້ມ ແລ້ວກໍທີ່ເຫຼືອກໍເປັນຄ່າໃຊ້ຈ່າຍທົ່ວໄປຂອງເຂົາເຈົ້າເນາະ. ເຮົາເອງໃນນາມອາຈານກໍດີໃຈພີ່ນ້ອງເອີຍ ດີໃຈແທນນ້ອງໆນັກຮຽນເນາະ ຖືວ່າຫຼາຍເທື່ອທີ່ວ່າເພິ່ນມາຊ່ອຍເຫຼືອນ້ອງໆນັກຮຽນນະ ບໍ່ວ່າຊິເປັນເຄື່ອງຄອມພິວເຕີເນາະ ແລ້ວກໍປຣິນເຕີໃນຫ້ອງການ ກໍເພິ່ນເປັນຜູ້ຊື້ມາມອບໃຫ້ຕັ້ງແຕ່ປີກ່ອນພຸ້ນພີ່ນ້ອງ. ແລ້ວກໍປີຜ່ານມາກໍເພິ່ນກໍເຄີຍໄດ້ເອົາທຶນການສຶກສາມາມອບໃຫ້ນ້ອງນັກຮຽນຄົນລະ 140 ບາດ ຖືວ່າແບບເບິດໂຮງຮຽນເລີຍພີ່ນ້ອງເອີຍ ກໍເບິດຫຼາຍພັນເຕີບເນາະ. ອັນນີ້ກໍຕ້ອງຂໍຂອບໃຈ ແລ້ວກໍຂໍຂອບຄຸນຫຼາຍໆເດີ ຂໍຍົກມືຂ້າງດຽວພີ່ນ້ອງເອີຍ ຂ້າງໜຶ່ງຖືກ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຕ້ອງຂໍຂອບໃຈເບິດສູ່ຜູ້ສູ່ຄົນເນາະ ທີ່ວ່າເຂົ້າມາເບິ່ງຄລິບຕັ້ງແຕ່ຕົ້ນຈົນຈົບພີ່ນ້ອງ ຂອບໃຈຫຼາຍໆ ພໍ້ກັນຄລິບວິດີໂອໜ້າພີ່ນ້ອງ ບາຍ.